ະບາຍດີ, ຂ້າພະເຈົ້າຊື່ ຄຳຫຼ້າ ບົວສັກ. ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບຜົນຮ້າຍຂອງຢາສູບ. ເຮົາຈະຮູ້ແນວໃດວ່າຢາສູບມີຜົນຮ້າຍຕໍ່ສຸຂະພາບຕົນເອງ ຫຼື ຄົນອ້ອມຂ້າງ? ເຊິ່ງອຸປະກອນການທົດລອງເຮົາມີຄື ໜຶ່ງ ຕຸກນ້ຳດື່ມ, ສອງ ຢາສູບ, ສາມ ກັບຖີບ, ສີ່ ກະດາດຊີຊູ. ຄືໃນຕຸກນ້ຳນີ້ ເຮົາຈະເຈາະຢູ່ສອງຮູ ຄືຮູເທິງກັບຮູລຸ່ມ. ການທົດລອງຂອງເຮົາ ຄືເຮົາຈະເອົານ້ຳໃສ່ໃນຂວດນີ້ ແລ້ວເຮົາຈະສັງເກດຂະບວນການ. ຫຼັງຈາກທີ່ເຮົາເອົານ້ຳໃສ່ຕຸກແລ້ວ ແລະ ເຮົາຈູດຢາສູບ, ອັນນີ້ປຽບເໝືອນປາກຂອງຄົນເຮົາທີ່ໃຊ້ດູດຢາສູບ, ແລ້ວຕຸກນີ້ປຽບເໝືອນປອດຂອງຄົນເຮົາທີ່ສູບຢາສູບໄປນຳ. ເຮົາມາເບິ່ງການທົດລອງເນາະ, ເຮົາຈະປ່ອຍນ້ຳອອກ ແລ້ວເຮົາຈະສັງເກດວ່າ ໃນຕຸກນ້ຳແມ່ນມີຄວັນຢາສູບ ຫຼື ອາກາດເຂົ້າໄປແທນທີ່ຂອງທາດແຫຼວ. ສັງເກດເຫັນບໍ່? ນີ້ຄືຄວັນຢາສູບທີ່ຄົນເຮົາໃຊ້ໃນການສູບຢາສູບພຽງແຕ່ເຄິ່ງປອງເທົ່ານັ້ນ. ຫຼັງຈາກທີ່ເຮົາປ່ອຍນ້ຳອອກໝົດ, ເຮົາຈະເຫັນວ່າປອດຂອງຄົນເຮົາໄດ້ຮັບຄວັນຢາສູບພຽງແຕ່ເຄິ່ງປອງເທົ່ານັ້ນ. ແລ້ວເຮົາຈະເຫັນວ່າ ເຮົາຈະຮູ້ໄດ້ເລີຍວ່າໃນຢາສູບມີສານຢາສູບ. ນີ້ຄືສານທີ່ເຮັດໃຫ້ ຫຼືວ່າຄາບນ້ຳມັນທີ່ເກີດຈາກຢາສູບທີ່ໄປຕິດກັບແຂ້ວຂອງຄົນເຮົາ ຫຼື ເປັນສານທີ່ເຮັດໃຫ້ເກີດໂລກມະເຮັງໃນປອດ. ການຊົມໃຊ້ຢາສູບ ເປັນຕົ້ນ ການສູບຢາ ແມ່ນມີຜົນຮ້າຍຕໍ່ສຸຂະພາບຂອງຜູ້ສູບ ແລະ ຜູ້ໄດ້ຮັບຄວັນຢາສູບ ໂດຍສະເພາະແມ່ນແມ່ຍິງ ແລະ ເດັກນ້ອຍ, ເຊິ່ງມີຄວາມສ່ຽງໃນການເປັນພະຍາດຮ້າຍແຮງ ເຊັ່ນວ່າ ມະເຮັງປອດ, ພະຍາດເສັ້ນເລືອດ, ຫົວໃຈ, ສະໝອງ, ພະຍາດຊຳເຮື້ອ, ລະບົບຫາຍໃຈ, ລະບົບລະລາຍ, ລະບົບປະສາດ ແລະ ພະຍາດອື່ນໆ ເຊິ່ງຈະນຳໄປສູ່ການເສຍຊີວິດໄດ້. ຈາກການທົດລອງຜົນຮ້າຍຂອງຢາສູບໄດ້ນັ້ນ, ເຮົາຮູ້ແລ້ວວ່າຢາສູບມີຜົນກະທົບຕໍ່ຜູ້ສູບໂດຍກົງ ແລະ ຄົນອ້ອມຂ້າງ. ສະນັ້ນ, ຂ້າພະເຈົ້າຂໍຝາກຝັງເຖິງເພື່ອນໆໝົດທຸກຄົນ ແລະ ນ້ອງໆທີ່ກຳລັງຢູ່ໃນໄວຢາກຮູ້, ຢາກເຫັນ, ຢາກທົດລອງ, ຈົ່ງຫຼີກລ່ຽງຢາສູບ ເພື່ອສຸຂະພາບຕົນເອງ ແລະ ຄົນອ້ອມຂ້າງ. ຈົ່ງຂໍເປັນຄົນດີຂອງສັງຄົມ ແລະ ປະເທດຊາດຕໍ່ໆໄປ. ຂໍຂອບໃຈ.